ຄົນເຈັບຊື່ແມ່ບົວ ແລະ ພໍ່ສີ ທັງສອງຄົນອາຍຸ 40 ປີ ຢູ່ບ້ານຫົວແຊ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໃນໂຮງໝໍຄ່ຳວັນທີ 15 ເດືອນ 5 2023 ເຊິ່ງຄົນເຈັບທັງສອງຢູ່ໃນພາວະເປັນຄົນເຈັບຕິດຕຽງ ບໍ່ຮູ້ສະຕິ ບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ທາງແຜນການໂຮງໝໍຈຶ່ງໄດ້ລົງມະຕິໃຫ້ມີການແຍ່ຍ່ຽວໃຫ້ຄົນເຈັບທັງສອງ. ສະບາຍດີແມ່ ແມ່ຊື່ຫຍັງເດ? ໂດຍ ອາຍຸຈັກປີ? ຢູ່ບ້ານໃດເດ? ໂດຍ ລູກເອງມີຊື່ວ່ານາງເອນນີ ສີຫາໂຄດ ເປັນນັກສຶກສາການແພດປີ 1 ທີ່ມີໜ້າທີ່ຮັບຜິດຊອບໃນການແຍ່ຍ່ຽວໃຫ້ແມ່ ແລະ ພໍ່ທັງສອງເດີ. ຈຸດປະສົງກໍເພື່ອຊ່ວຍບັນເທົາອາການອັກເສບ ແລະ ລະບົບຖ່າຍເທ, ຊ່ວຍປ້ອງກັນການລະຄາຍເຄືອງ ແລະ ຕິດເຊື້ອຂອງຜິວໜັງ. ສຸດທ້າຍກໍເພື່ອຄວາມສະບາຍຕົວຂອງແມ່ ແລະ ພໍ່ເດີ. ໂດຍ ຂໍອະນຸຍາດ. ຂໍອະນຸຍາດເດີ. ເຈັບຄໍ. ມັນກະຖີບມັນຕິ. ດູດເລີຍ ດູດຢາ. ຂໍອະນຸຍາດເດີ. ເສີດຂະມູນເປັນລວມກ່ອນຫວຍອອກ. ທີມນອກໄກ່ໂຕ ທີມໃນໄກ່ໂຕ ເອີຍ ທີມນອກໄກ່ໂຕ ທີມໃນໄກ່ໂຕ ທີມໃນໄກ່ໂຕ. ບໍລິເວນທີ່ກິນແຍ່ ທາແບບເບຕາດິນ ຈຸດທີ່ຈະແຍ່ ຜູ້ຊາຍແມ່ນເຊັດຂະມູນເປັນລວມກ່ອນຫວຍອອກ. ດຶງເຫຍື່ອຫຸ້ມ ແລະ ເຊັດອົງຄະຊາດ. ບໍລິເວນທີ່ຈະແຍ່ ຮູທີ່ຈະແຍ່. ເຊັດວາສະລິນແມ່ນຜູ້ຍິງແມ່ນ 5 ຫາ 7 ຜູ້ຊາຍແມ່ນ 20 ຫາ 25 ຫຼືຈະເຊັດລົງໄປເລີຍກໍໄດ້. ນີ້ ຂໍອະນຸຍາດເດີ. ຕິດສະກອດບໍລິເວນແອບແອຂາ. ແລ້ວລະເດີເອື້ອຍ ມີແຕ່ວ່າໃຫ້ເອື້ອຍເບິ່ງແຍງລະມັດລະວັງສາຍ ບໍ່ໃຫ້ດຶງສາຍອອກເດັດຂາດ. ຖ້າບໍ່ມີນ້ຳເຫຍື່ອອອກ ໃຫ້ຮີບແຈ້ງໝໍ. ເຊີນພັກຜ່ອນໄດ້. ຂໍຂອບໃຈ. ໄດ້ແຍ່ສາຍຍ່ຽວໃຫ້ຄົນເຈັບ ແມ່ນວັນທີ 29 ເດືອນ 5 2023 ເວລາ 3 ໂມງ. ປະລິມານນ້ຳຍ່ຽວແມ່ນ 500 ml ມີສີເຫຼືອງ.